ເນາະ ໂດຍ ສະບາຍດີ. ສະບາຍດີ. ສະບາຍດີທາງຜູ້ສາວໂສດອີກທຸກຄົນມື້ນີ້ເນາະ. ໂດຍ ແນະນຳໂຕແດ່ນ້ອງຫຼ້າ. ສະບາຍດີ ຊື່ພອນລາ ອາຍຸ 19 ປີ. ນ້ອງພອນລາ ອາຍຸ 19 ປີ. ໂດຍ. ເປັນຜູ້ສາວໂສດຂຶ້ນໃໝ່ກໍວ່າໄດ້ທຸກຄົນເນາະ. ປັດຈຸບັນນີ້ຄືໄດ້ອອກມາເປີດໃຈນີ້ ເປີດໃຈຫາແຟນບໍ່? ໂດຍ. ທີ່ຜ່ານມາເຄີຍມີແຟນບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອເລີຍບໍ່? ໂດຍ. ເປັນຈັ່ງໃດໃນການບໍ່ມີແຟນນີ້ ເຫງົາບໍ່ ຫຼືວ່າແນວໃດ? ເຫງົາຢູ່ໜ້ອຍໜຶ່ງ. ເຫງົາຢູ່ໜ້ອຍໜຶ່ງ. ເປັນອາການຂອງຄົນບໍ່ມີແຟນ. ປີໃໝ່ລະຍັງບໍ່ມີບໍ່? ຍັງ. ຍັງຄືກັນເນາະ. ໂດຍ. ໂດຍໆ. ໃນປັດຈຸບັນນີ້ນ້ອງພອນລານີ້ໄດ້ເຮັດວຽກເຮັດງານຫຍັງຢູ່ບໍ່? ຍັງຮຽນ. ຍັງຮຽນຢູ່ເນາະ. ໂດຍ. ໂອ້ ຮຽນຢູ່ ມ.ໃດແລ້ວ? ມ.6. ມ.6. ກະວ່າຈະຮຽນຮອດໃສ? ໜ້າຈະ ມ.7. ຈົບ ມ.7 ຄືຢຸດແມ່ນບໍ່? ໂດຍ. ບໍ່ໄປຮຽນຕໍ່ວິຊາຊີບອີ່ຫຍັງບໍ່? ບໍ່. ເປັນແນວໃດຄືວ່າບໍ່ໄປຕໍ່? ເຮົາກໍບໍ່ມີທຶນແດ່ ເພາະວ່າຕົ້ນທຶນມັນສູງ. ອໍ ໃນການເຮົາໄປຮຽນວິຊາຊີບນີ້ ຄືຮູ້ແລ້ວເນາະວ່າຕົ້ນທຶນມັນຕ້ອງໃຊ້ຫຼາຍເນາະ. ໂດຍ. ແຕ່ວ່າມື້ນີ້ກໍອອກມາເປີດໃຈຢາກມີແຟນແມ່ນບໍ່? ໂອ້ ຖ້າເກີດວ່າມີແຟນແລ້ວ ແຟນຄົນນັ້ນເນາະ ເພິ່ນມັກຮັກນ້ອງອີ່ຫຼີ ຢາກໄດ້ນ້ອງໄປເປັນລູກເປັນເມຍນີ້ນະ ນ້ອງກໍຊິມີຄວາມພ້ອມຢູ່ບໍ່ໃນປີນີ້? ເຮົາກໍເບິ່ງກັນໄປກ່ອນ. ຕ້ອງເບິ່ງດົນບໍ່? ກໍອີງຕາມເພິ່ນເຮັດໃຫ້ເຮົາເຫັນ. ເອົາ ຖ້າສົມມຸດວ່າເພິ່ນເຮັດໃຫ້ນ້ອງນີ້ເຫັນເນາະ ແລ້ວກໍນ້ອງນີ້ໝັ້ນໃຈ ແຕ່ວ່ານ້ອງຍັງຄາຮຽນ ນ້ອງກໍຊິອອກຮຽນບໍ່ ຫຼືວ່າແນວໃດ? ຖ້າຮຽນຈົບ. ເອົາງ່າຍຄືຖ້າຮຽນຈົບຄ່ອຍວ່າກັນເນາະ. ໂດຍ. ກໍອີກ ປີນີ້ ມ.6 ແມ່ນບໍ່? ປີໜ້າກໍໜ້າຈະ ມ.7 ເນາະ. ໂດຍ. ກໍເອົາງ່າຍຄືໃນໄລຍະນີ້ກໍຄືເປັນການທີ່ວ່າສຶກສາເບິ່ງໃຈກັນເນາະ. ໂດຍ. ຖ້ານ້ອງຮຽນຈົບແລ້ວ ເລື່ອງການມາເປັນສາມີພັນລະຍາກໍຄ່ອຍວ່າກັນອີກເທື່ອໜຶ່ງເນາະ. ໂດຍ. ໂດຍ ໂດຍ ໂດຍ. ຄືນ້ອງອາຍຸ 19 ປີ ແຕ່ຖ້ານ້ອງແບບຢາກມີແຟນເນາະ ສັກຄົນໜຶ່ງນີ້ ນ້ອງຊິເອົາອາຍຸຫຼາຍປານໃດ? ອີງຕາມອາຍຸບໍ່ຈຳກັດ. ບໍ່ຈຳກັດອາຍຸ. ໂດຍ. ອີງຕາມຜູ້ທີ່ວ່າເຫັນເຮົາແລ້ວມັກເຮົາ ແພງເຮົາເນາະ. ໂດຍ. ເພິ່ນຈະອາຍຸນ້ອຍຫຼືຫຼາຍ ຄືນ້ອງນີ້ຄືບໍ່ຕິເພິ່ນ. ແມ່ນ. ອີກຢ່າງຄືນ້ອງນີ້ກໍບໍ່ເຄີຍມີແຟນ ກໍແລ້ວແຕ່ທຸກຄົນເນາະ ເພາະວ່າຜູ້ທີ່ເຂົ້າມານີ້ນ້ອງເພິ່ນກໍ ຖ້າວ່າເປັນລຸ້ນໃຫຍ່ເນາະ ນ້ອງກໍຊິໄດ້ຄວາມຮູ້ຈາກເພິ່ນ. ໂດຍ. ເພາະວ່າເພິ່ນໜ້າຈະຜ່ານປະສົບການມາກ່ອນເຮົາເນາະ. ແມ່ນ. ແລ້ວຖ້າເກີດວ່າຜູ້ຊາຍຄົນນັ້ນ ເພິ່ນເຄີຍມີແບບປະສົບການວ່າເຄີຍມີລູກມີເມຍມາເນາະ ຫຼືວ່າລູກຕິດ